ໂດຍ ໂດຍ ພໍ່ ຂອບໃຈ ຂອບໃຈພໍ່ ໂຊກດີເດີພໍ່ເດີ ແລ້ວມາຫາລູກເດີ ເດີ ອ້າຍວັດເດີ ໂຊກດີເດີ ແລ້ວມາຫາເດີ ອ້າຍວັດເດີ. ຫູກໍຢາກໜວກເດ້ພີ່ນ້ອງເອີຍ ວ່າພາກັນສູບຢາພີ່ນ້ອງ ກໍໜວກໄປໝົດ ໂອ້ ເມືອແລ້ວ. ເສັ້ນທາງຊີວິດ ໂອ້ ສະບາຍດີ ສະບາຍດີທ່ານຜູ້ຊົມເນາະ ຕໍ່ຈາກຄລິບ EP ທີ່ແລ້ວເນາະ ທີ່ວ່າກິນເຂົ້າກິນນ້ຳກັນສຳເລັດ ພີ່ນ້ອງເອີຍ ກໍຈະໄດ້ ສາວນົກເພິ່ນກະກຽມຂອງຢູ່ຂອງກິນທີ່ວ່າເຫຼືອ ພີ່ນ້ອງເອີຍເນາະ. ອັນນີ້ເປັນເຂົ້າຂຽວເປັນອຳພາງ ໃສ່ຖົງຢາງໄປເລີຍ ເພາະຢູ່ໃນປ່າມັນບໍ່ມີຫຍັງກິນອີ່ຫຼີ ພີ່ນ້ອງເອີຍ. ນອນຄຸດຊື່ໆເດ້ ເຂົ້ານີ້ເຮົາເອົາເຂົ້າສານໃຫ້ເຂົາແລ້ວ ມາເອົາເຂົ້າສານເອົາເນາະ ເຂົ້າສານມາເອົາເນາະພໍ່ເນາະ ໃສ່ເປ້ຫັ້ນລະ ອັນນີ້ແຫຼະ ຖິ້ມຕາມນີ້ແຫຼະ ນີ້ ມາ ໂຍນຖິ້ມລຸ່ມເນາະ ໂຍນຖິ້ມລຸ່ມ ເອີຍ ໃຫ້ອອກໝົດເລີຍ ເອີ ນີ້ແຫຼະ ຕຳປາຈັ່ງຊີ້ລະ. ເອີ ອ້າຍວາດໄປກິນນ້ຳຢູ່ລຸ່ມໂລດຕິ ພຸ້ນ ກິນນ້ຳພີ່ນ້ອງເອີຍ ມາເອົານ້ຳມາໃຫ້. ໂອ້ຍ ແມ່ນົກໃຫຍ່ເນາະພີ່ນ້ອງເອີຍ ເປັນຫ່ວງເວີຍ ກໍໜ້າຈະດີແລ້ວຕິ ຄັນວ່າໄປໄດ້ຊັ້ນນີ້ ໄປໄດ້ບໍ່ມີນະ ໜ້າຈະດີແລ້ວແຫຼະ ເນາະ. ອອກເລີຍ ຖ້າກິນເຂົ້າຢູ່ປູຢູ່ປານີ້ແຊບອີ່ຫຼີພີ່ນ້ອງເອີຍ ເນາະ. ປາດໂທ້ ບໍ່ຄິດ ແບບວ່າຈັ່ງໃດ ຜູ້ອື່ນຊິເວົ້າແນວໃດບໍ່ຊ່າງຊິວ່າແຫຼະ ແຕ່ບ່າວບຸນນຳໄດ້ມາສຳຜັດຊີວິດຈິງກັບປ່າພີ່ນ້ອງເອີຍ ກິນກັບປ່າອື່ນກະພໍຮູ້ໄດ້ ອັນນີ້ກິນກັບເຜົາຕົງເຫຼືອງນີ້ຄືວ່າແຊບພີ່ນ້ອງເອີຍ. ເອີ ຄັນເຮົາຊິເຮັດແບບ ກິນແບບແປະໆບາງໆ ກະຢ້ານເຂົາຊິວ່າເຮົາ ເອີ ເຮົາລັງກຽດອີ່ຫຍັງຕ່າງ ກະເລີຍເກີດເປັນຄວາມຊິນເຄີຍລະ ກະເລີຍເປັນຄືຄອບຄົວໜຶ່ງຄອບຄົວດຽວກັນ. ກິນແຊບອີ່ຫຼີເດ້ພີ່ນ້ອງເອີຍ ຢູ່ກັບປູກັບປາ ຢູ່ກັບທຳມະຊາດອີ່ຫຼີພີ່ນ້ອງເອີຍເນາະ. ກຽມເດີນທາງ ລູກສາວຫໍ່ອັນນັ້ນລະ ຫໍ່ອັນແຈ່ວຫັ້ນລະເດີ. ໄປ ຄ່ຳຊິເດີກະນອນຫັ້ນກ່ອນ. ຄ່ຳຊິເດີກະນອນຫັ້ນກ່ອນ. ນອນຫັ້ນລະມື້ເຊົ້າກະໄປຕື່ມ. ໄປຮອດລະກະແມ່ນ ກໍຍັງຊິໄປເອົາສຽມຢູ່ນ້ຳພື້ນເດີ. ໄປພຸ້ນລະກະກັບມາ ມາຫາເຂົາຫັ້ນ ກັບມາຫາຈຸອັນລູກຈຸເມຍ ລະກະພາຈຸລູກຈຸເມຍມາພີ້ບາດນີ້. ມາຫາລູກແທ້ເດີ. ເພາະວ່າວັນທີ ຕື່ມເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕື່ມສ່ຳນີ້. ຕື່ມຫ້າມື້. ເພິ່ນຊິເອົາຂີ່ລົດລົງມາຮັບເຮົາ. ເຮົາໄປຮ່ວມງານບຸນປະເພນີບຸນກອງເຂົ້າໃຫຍ່ແຕ່ລະປີ ເພາະວ່າແຂວງໄຊຍະບູລີເຮົາໂດດເດັ່ນທີ່ສຸດກໍຄືເຜົ່າຕອງເຫຼືອງນີ້ແຫຼະພີ່ນ້ອງເອີຍ. ເພາະວ່າເປັນເຜົ່າດຽວ ເຜົ່າສຸດທ້າຍທີ່ມີປະຊາກອນໜ້ອຍທີ່ສຸດຢູ່ໃນປ່າ ແລະກະຍັງຢູ່ໃນປ່າພີ່ນ້ອງເອີຍເນາະ. ແຕ່ວ່າເຄິ່ງໜຶ່ງກໍໄດ້ອອກໄປແລ້ວ ມີເຂົ້າໂຮງຮຽນແດ່ ມີກະຢູ່ບ້ານຢູ່ເມືອງນຳເຮົາແດ່. ອັນນີ້ກໍຖືວ່າຍັງກົກເຂົ້າແທ້ໆແຫຼະພີ່ນ້ອງເອີຍ. ບ້ານກໍມາຢູ່ນຳລູກເອົາເນາະ ບໍ່ເຖົ້າບໍ່ແກ່ກັນເນາະ. ຕອນນີ້ຍັງໄປເກັ່ງເນາະ ເກັ່ງຢູ່ຕອນນີ້. ຢາກກິນລະກາດ ໂອ້. ໂອ້ ນ້ຳນີ້ຫິ້ວໄປນຳເລີຍເນີ ນ້ຳນີ້ຫິ້ວໄປນຳເລີຍ. ອໍ ເອີ ເຮັດເອົາມາສູ່ກັນກິນ. ອໍ ກິນບໍ່ນ້ຳ? ເພິ່ນຕັກນ້ຳມາສູ່ກັນກິນພີ່ນ້ອງເອີຍ. ແມ່ ອ້າຍວັດ ອັນຫົວແຈ່ວຫັ້ນເອົາໄປນຳເດີ. ເອົາມີດເດ້ ຊື້ຜັກຫັ້ນເດ້. ເອົາມີດເດ້. ໄປຮອດຕົກຫ້ວຍມຽງນີ້ນະ ຂຶ້ນເລາະຂຶ້ນກິນນ້ຳເນາະ. ບໍ່ ຕົກຫ້ວຍມຽງເລາະລົງ ແລ້ວມີຫ້ວຍນ້ອຍຫັ້ນນະ. ບ່ອນເຮືອນອີຄູນເກົ່າ. ເອີ ລອງໄປບ່ອນເຕີຫັ້ນ ລອງໄປບ່ອນເຕີແລ້ວມີຫ້ວຍນ້ອຍ. ສອງເມຍຫັ້ນໄປ ໄປບ່ອນນີ້ ໂອ້ ໄປນີ້ ອັນຕົກຫ້ວຍລ່ອງ ຂຶ້ນຫ້ວຍໃນຫັ້ນ ບໍ່ມາລະ ຫ້ອງເມຍບໍ່ມາ ບໍ່ທັນມາລະ ການຢູ່ພຸ້ນທາງພຸ້ນ ເຫັນຕິ ບໍ່ເຫັນທາງເຂົ້າໄປ ໄປນີ້ ຊົ່ວພັນກໍ ໂອ້ ຄວາມຫັ້ນກໍມາແລ້ວ ອັນຕົກຫ້ວຍຫັ້ນ ລ່ອງໄປຫັ້ນ ຂຶ້ນຫ້ວຍນ້ອຍ ບໍ່ເຫັນຫຍັງແຫຼະ ມາແຕ່ລູກສາວກັບເມຍຫັ້ນ ກັບອີຕົງຫັ້ນ ອີຍົງມາຫັ້ນນະ. ຢ່າ ຄັນສົມມຸດພໍ່ບຸນໄທບໍ່ເຫັນແລ້ວ ບໍ່ມາແລ້ວກໍຢ່າ ເອົາແຕ່ລູກເມຍອີຕິກມາເດີ ເພາະອີນູນກັບອັນອີມຸກຢູ່ພີ້ລະ. ຢູ່ພີ້ລະ. ເອົາແຕ່ລູກເມຍ ເພາະມາ ເອົາອີຍົງຈະໄດ້ມາເດີ. ເອົາມາໝົດແຫຼະ. ເອົາມາໝົດແຮ່ງດີ ດີເລີຍ. ກັບອີຍົງ ກັບອີຫຼອດ ກັບອີຕິກ ກັບອັນແມ່ ມາໝົດເລີຍ. ແມ່ອີມິດຫັ້ນນະມາ. ສອງເມຍນີ້ນອນນີ້ໄປພຸ້ນ ຂຶ້ນທີ່ຫ້ວຍຍອງນີ້ ລົງໄປໂພຊະນາ ອູ້ ບໍ່ເຫັນເຂົາຢູ່ນະ. ຢ່າເດີ ບໍ່ ເຮົາໄປຫາເມຍເຮົາ ຫາເມຍເຮົາເອົາມາພີ້ເອົາ ພໍລະ ພໍລະ. ເພາະມັນກະຄືວ່າແຫຼະພີ່ນ້ອງເອີຍ ຄູນມາ ຄູນຕ້ອງບອກມື້ວານນີ້ນະ ອອກໄປ ດຽວນີ້ແມ່ນອອກໄປເອີ້ນຈຸນັ້ນບໍ່ຈັກແລ້ວນີ້ ໄປທາງດຽວກັນບໍ່ຈັກແລ້ວນີ້ນະ. ອອກມານຳກັນໝົດກະດີເດີ ມາຫຼິ້ນບຸນຫຼິ້ນອັນນຳກັນ. ຄິດເຕັມເລີຍເດີ. ອັນລູກມືນີ້ ຖາມອີຄູນຫັ້ນ ອີຄູນຫັ້ນກໍຄືເຫັນເຮືອນຫັ້ນນະ ອີເອກຫັ້ນກໍເຫັນ ວ່າເຫັນຢູ່ນຳກັນຫັ້ນນະ. ຖາມອີເອກຫັ້ນກໍໄດ້. ໂດຍ ໆ ຄືມື້ອື່ນກໍມາ. ໂດຍ ເອົາພຸ້ນ. ດີແຕ່ນ້ອງມຸກບໍ່ມາເນາະ ມາພານ້ອງຈອມປັບໄປເລີຍນີ້ ດີແທ້. ຄັນມານີ້ນຳໄປເລີຍແຫຼະເນາະ ນຳໄປແລ້ວຮຽບຮ້ອຍ ດີ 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 ດີ. ອັນນີ້ອີມຸກບໍ່ມາກໍ ໂອ້ ບໍ່ເຫັນຫຍັງລະ. ນີ້ເຂົາໄປ ເຂົາແບ່ງຢູ່ນີ້ມັນບໍ່ຮູ້ທາງນະ. ເຂົາໄປແບ່ງຢູ່ແລ້ວ ເຂົາໄປເຝົ້າເບິ່ງຊາຍແຫ້ວນະ ເຂົາເລີເຊີຫຼາຍ ໂອ້ ຊາຍ ຫ້ວຍນ້ຳຫ້ອຍແດ່ ຫ້ວຍນ້ຳຫ້າງແດ່ ແລ້ວກໍແປະຫ້ວຍ ຫ້ວຍຫ້ອຍ ຫ້ວຍຊະນາ. ມັນຫຼາຍທາງຫັ້ນ ຂຶ້ນຕູນີ້ຫັ້ນ ໄປຮອດນັ້ນໃນລົງຫັ້ນ ໄປຫາເອີ້ນອັນເຮືອນເປົ່າຫັ້ນນະ ເຂົາໄປຊິເດີ ຮູ້ເປັນທາງນະ ບໍ່ຮູ້. ເລາະຫ້ວຍນ້ອຍກ່ອນແມ່ນບໍ່? ເລາະຫ້ວຍນ້ອຍຂຶ້ນກ່ອນ. ເລາະຫ້ວຍຕົ້ນມີຄືເບິ່ງໝາກພ້າວຫຼາຍໆນະ ແມ່ນບໍ່? ຄືມີເບິ່ງໝາກເຕົ້າຫຼາຍໆຫັ້ນນະ ແມ່ນບໍ່? ຫ້ວຍຕົວນັ້ນບໍ່? ຫ້ວຍຕົວນັ້ນແຫຼະ ຫ້ວຍເຮືອນອີຄູນເກົ່ານະ. ຄືນອີຄູນເກົ່າ ຄູນເກົ່າ. ນັ້ນຫັ້ນ ບ່ອນເກົ່າຫັ້ນ. ອັນນັ້ນແຫຼະໝໍ້. ໄປຮອດນັ້ນແລ້ວກໍແວ່ໄປພຸ້ນ. ໄປສຸດແລ້ວກໍຂຶ້ນພຸ້ນ ແລ້ວກໍລົງຫ້ວຍອີບຸ້ມພຸ້ນ. ລົງຫ້ວຍບຸ້ມພຸ້ນ. ຫ້ວຍອີບຸ້ມ ແລ້ວກໍເລາະເຕີໜ້ອຍໜຶ່ງ ຂຶ້ນໄປບົນບັກໄຮຫັ້ນ ແລ້ວກໍຂຶ້ນໄປອັນ ເອົາຫ້ວຍອັນຫຍັງເກາະ ອັນນັ້ນນະ ແລ້ວກໍເຫັນບ່ອນພວກລູກນອນຫັ້ນ ນອນຫັ້ນ ຄັນ ແລ້ວກໍຈຶ່ງເລາະຂຶ້ນເສັ້ນທາງຫັ້ນ ເສັ້ນທາງອັນຫຍັງເກາະ ຢູ່ສັນແກ້ວນະ ໄປວັງຄຳຫັ້ນນະ ແລ້ວກໍຈຶ່ງຕົກໄປ ມື້ອື່ນພຸ້ນແຫຼະ ຮອດມື້ນີ້ໄປນອນຄ່ຳໃສ່ກໍນອນຫັ້ນກ່ອນ. ຄ່ຳກໍນອນເຊີຫັ້ນກໍໄດ້ ມື້ອື່ນກໍໄປຕໍ່ໄປ. ແມ່ນແຫຼະ. ນອນຄືນຫັ້ນ ໂອ້ ຄວາມມື້ອື່ນມື້ໜຶ່ງກໍມາແລ້ວ. ນີ້ກໍມາແລ້ວ ນີ້ ສ່ຳນີ້ລະມາເລີຍ ສ່ຳນີ້ມາເລີຍ. ມາເລີຍ ມານີ້ເລີຍ ເພາະ ອັນນີ້ຄ່ຳ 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 ກໍມາເລີຍ. ນອນມື້ຄືນກໍນັບອັນນີ້ນີ້ ອັນນີ້ນອນຫຼັບຕື່ນ ນັບອັນນີ້ ອັນນີ້ນອນຫຼັບຕື່ນອີກ ນອນຫຼັບຕື່ນອີກ ນອນຫຼັບຕື່ນອີກ ແລ້ວກໍເອົາມາເລີຍ. ແລ້ວເຂົາຊິໄປຢູ່ ຊິໄປກໍໄປ ບໍ່ຮູ້ຟ້າວຮູ້ຫຍັງເລີຍເນາະ. ໄປກໍໄປ ຢາກຢູ່ກໍຢູ່. ບໍ່ມີຫຍັງ ບໍ່ມີຫຍັງຕໍ່ໃຫ້ຄິດນະ ບໍ່ມີໜີ້ ບໍ່ມີສິນຫຍັງເລີຍນະ ຊ່ວງນີ້ນະ. ບໍ່ມີໜີ້ ບໍ່ມີສິນ ບໍ່ມີການສຳຮອງສະບຽງອາຫານ ໄວ້ຫຍັງຕ່າງ. ຢາກໄປກັນໄປຫາ ຄ່ອຍປ່ຽນໄປ. ໜ້າຈະແມ່ນສູບຢາສຸດລະຈຶ່ງເຄື່ອນທີ່ນີ້. ບ່ອນນ້ອງມຸກນອນອັນນີ້ພີ່ນ້ອງເອີຍ. ເຂົາກໍບໍ່ມຸງບໍ່ຫຍັງເລີຍເນາະ. ເພາະອັນນີ້ມັນຢູ່ຮົ່ມແລ້ວເດ້ ຢູ່ຮົ່ມອັນໃບໄມ້ແລ້ວ ແຕ່ວ່າຍາມຝົນ ເຂົາຈະກັນຝົນ. ວັດໄປ. ພໍ່ລູກກໍຊິເມືອລະເດີ ລູກກໍຊິເມືອ. ຕົ້ນຍົມຫອມເດ້. ເຂົາກິນ ເກັບໄປ. ເຂົາຫັ້ນລາບບັງເອົາເດີ ເຂົາຫັ້ນລາບບັງເອົາເດີ ຮອດຍາມກິນເຂົ້າເດີ. ໄປ. ເອົາຊີ້ນບໍ່ເອົາ? ຊີ້ນບໍ່ເອົາແຫຼະ ເພາະແບບນີ້. ຫວາ. ເອົາແຕ່ເກືອແປ້ງນົວ ເອົາແຕ່ແຈ່ວ. ເດີນທາງປອດໄພແລ້ວມາຫາລູກເດີ. ແລ້ວຊວນກັນອອກມາເດີ. ຊວນອີບຸນຫຼອດ ຊວນອີຕິກ ຊວນອີຍົງ. ເຈົ້າບໍ່ເຖິງເຈົ້ານີ້ເມືອບໍ່? ນີ້ເມືອແລ້ວ ອັນນີ້ກໍຊິເມືອພີ້. ແລ້ວໄປຖ້າຢູ່ບ້ານເດີ. ໄປຖ້າບ້ານຫັ້ນ. ນະ. ໄປບອກອັນນັ້ນ ເອື້ອຍເຮົາອີມິດກັບອັນອີ ຕິກ ອີຕິກກັບອັນອີຫຼອດຫັ້ນ ກັບອີຍົງຫັ້ນນະ ມາໝົດ. ມາຫຼິ້ນບຸນຊິ. ມາເຮັດບຸນ. ຊວນກັນມາເບິດທຸກຄົນ. ບຸນແລ້ວ ບັດນັ້ນແລ້ວບຸນແລ້ວຊິໄປຕື່ມກໍຄ່ອຍໄປຕື່ມ. ມັນແລ້ວບຸນກ່ອນ ມາຫຼິ້ນບຸນຊິເນາະ. ໄປຫຼິ້ນບຸນ. ໂດຍ ໂດຍ ພໍ່ ຂອບໃຈ ຂອບໃຈພໍ່. ໂຊກດີເດີພໍ່ເດີ ແລ້ວມາຫາລູກເດີ. ເດີ ອ້າຍວັດເດີ ໂຊກດີເດີ ແລ້ວມາຫາເດີ ອ້າຍວັດເດີ. ຫູກໍຢາກໜວກເດ້ຕິພີ່ນ້ອງເອີຍ ວ່າພາກັນສູບຢາພີ່ນ້ອງ ກໍໜວກໄປໝົດ. ໂອ້ ເມືອແລ້ວ. ເສັ້ນທາງຊີວິດ ໂອ້. ປາດໂທ້ ບ່າວບຸນນຳຍອມລະ ໄປມາລະພີ່ນ້ອງເອີຍ ເກືອບບໍ່ລອດ. ພີ່ນ້ອງເອີຍເນາະ ກໍຖືວ່າຈັ່ງຊັ້ນແຫຼະ ສອງຜົວເມຍເຮົາກໍຈະໄດ້ເດີນທາງກັບບ້ານກັນເນາະ. ອັນນີ້ກໍຊິປາດນີ້ແຫຼະ ເອົາໄວ້ໃຫ້ມົດໃຫ້ແມງກິນ ເພາະວ່າເຮົາໃຫ້ເຂົາເຈົ້າ ເຂົາເຈົ້າກໍບໍ່ເອົາໄປ ເອົາແຕ່ສິ່ງທີ່ຈຳເປັນເນາະ. ກຽມຖ້າເດີນທາງກັບບ້ານກັນ ແທ້ເຮົາກໍໄດ້ ເສັ້ນທາງຍາວໆໄກ. ມື້ແລງນີ້ກໍຊິໄປເຮັດງານຕ້ອນຮັບປີໃໝ່ ກັບພໍ່ທອງເຫຼືອງ ຊິໄປໜຶ້ງມັນໜຶ້ງເຜືອກອີ່ຫຍັງຕ່າງ ພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳ ແລະ ສາວນົກກໍຊິກັບບ້ານກັນ ແລະ ຂໍອະນຸຍາດກ່າວຄຳວ່າ ສຳບາຍດີ.